ຫຼັງຈາກທີ່ສຸມໝອກສຸມໝາພໍ່ບ້ານເປັນທີ່ຮຽບຮ້ອຍແລ້ວ ກໍໄດ້ເວລາເຂົ້າຄົວແຕ່ງຢູ່ຄົວກິນແລ້ວໄດ໋ບາດນີ້. ຕອນນີ້ກໍຄືກະກຽມທີ່ຈະເຮັດເມນູສະປາເກັດຕີຄາໂບນາຣາ. ເຄື່ອງອົງປະກອບຂອງເມນູນີ້ກໍຈະມີປະມານນີ້ລະ ມີນົມ ມີວິບເປິ້ງຄຣີມ ແລ້ວກໍມີເຊດາຊີສ ແລ້ວກໍເບຄອນ. ເມນູນີ້ກໍຄືເຮັດງ່າຍໆ ເຄື່ອງປຸງຫັ້ນໃສ່ແຕ່ເກືອ ກັບພິກໄທ ແລ້ວກໍພາສລີ. ສ່ວນວິທີຕົ້ມເສັ້ນສະປາເກັດຕີກໍຈະມີດັ່ງນີ້ເລີຍ ໃສ່ເກືອລົງໄປຫັ້ນໜ້ອຍໜຶ່ງ ແລ້ວກໍໃສ່ນ້ຳມັນພືດຫັ້ນລົງໄປ ເພື່ອບໍ່ໃຫ້ເສັ້ນຫັ້ນຕິດກັນ. ຂ້ອຍມີເລື່ອງຊິມາເລົ່າໃຫ້ຊຸມເຈົ້າຟັງ ເພາະວ່າມື້ນີ້ຂ້ອຍຫັ້ນນະໄປໂຮງຮຽນມາ ເຫັນວ່າເປັນຈັ່ງຊີ້ ເອົາຜົວລາວກໍຍັງເປັນນັກຮຽນຢູ່ໄດ໋. ອາທິດໜຶ່ງຫັ້ນນະ ຂ້ອຍໄປຮຽນແຕ່ວັນອັງຄານ ແລ້ວກໍວັນພະຫັດ ເຂົ້າຫ້ອງຮຽນຫັ້ນ 9 ໂມງ ເລີກຫ້ອງກໍຄື 12 ໂມງ. ຢ່າສູ່ຖາມເດີວ່າຂ້ອຍຮຽນໃດບໍ່ ຂ້ອຍຮຽນແລ້ວໆ ຂ້ອຍກໍສົ່ງອາຈານໝົດ. ມື້ນີ້ກໍຄືອາຈານຫັ້ນພາຮຽນກ່ຽວກັບຫົວຂໍ້ແບບວ່າຂ້ອຍຈະເປັນຄົນເຮັດນັ້ນເຮັດນີ້ຊີ້ນາ. ພໍແຕ່ຮຽນໄປບຶດໜຶ່ງ ລະອາຈານເພິ່ນກໍຈະຕັ້ງຄຳຖາມຫັ້ນຂຶ້ນມາ. ຄຳຖາມທີ່ເພິ່ນຕັ້ງຂຶ້ນມາຫັ້ນກໍຄືແບບອີງຕາມເນື້ອເລື່ອງທີ່ເຮົາຮຽນວ່າຊັ້ນຊະ. ອາຈານກໍຄືຕັ້ງຄຳຖາມກ່ຽວກັບວ່າ ພໍ່ບ້ານພວກເຈົ້າຫັ້ນນະ ຢູ່ເຮືອນຫັ້ນນະ ເພິ່ນເຮັດວຽກອີ່ຫຍັງແດ່. ພໍແຕ່ໄດ້ຟັງຄຳຖາມແລ້ວ ທຸກຄົນໃນຫ້ອງກໍຄືຄ່ອນຂ້າງບໍ່ເຂົ້າໃຈແມ້ວ່າ ເປັນຫຍັງຄືວ່າຕັ້ງຄຳຖາມແບບນີ້ຊີ້ນະ. ດັ່ງນັ້ນອາຈານກໍເລີຍອະທິບາຍໃຫ້ຟັງວ່າ ນີ້ຜູ້ຊາຍເກົາຫຼີນະ ເວລາທີ່ເຂົາເຈົ້າແບບຢູ່ໃນບໍລິບົດແບບພໍ່ຢາວພໍ່ເຮືອນຫັ້ນນະ ເຂົາເຈົ້າຫັ້ນຈະເຮັດໜ້າທີ່ອີ່ຫຍັງແດ່ ຢ່າງເຊັ່ນຊັກເຄື່ອງ ຫຼືວ່າເອົາຂີ້ເຫຍື້ອຫັ້ນໄປຖິ້ມຊີ້ນະ. ພໍແຕ່ໄດ້ຟັງອາຈານອະທິບາຍມາກໍເລີ່ມເຂົ້າໃຈແລ້ວໄດ໋ບາດນີ້ ຮູ້ສຶກວ່າຄິດໜັກເວີຍຄຳຖາມນີ້ນະ. ແຕ່ກໍຍັງໂຊກດີ ຄຳຖາມໂຕນີ້ນະ ກໍຄືໄປຖືກກັບນັກຮຽນຄົນຫວຽດຫັ້ນໄດ້ລຸກຂຶ້ນຕອບກ່ອນ. ເຊິ່ງໃນຫ້ອງຮຽນຂອງຂ້ອຍຫັ້ນນະ ເຂົາເຈົ້າແບ່ງຢູ່ສອງແຖວ ມັນກໍຈະມີແຖວເບື້ອງຊ້າຍກັບແຖວເບື້ອງຂວາ ຂ້ອຍພະນັ່ງຢູ່ແຖວເບື້ອງຂວາ. ດັ່ງນັ້ນແຖວເບື້ອງຊ້າຍກໍເລີຍໄດ້ຕອບຄຳຖາມຫັ້ນກ່ອນ ເພາະວ່າອາຈານເປັນຄົນເລືອກເອງຫັ້ນນະ. ອາຈານເພິ່ນກໍຈະຖາມແຕ່ລະຄົນແຕ່ລະຄົນໄປຊີ້ນະ ແຕ່ວ່າເປັນຄຳຖາມອັນດຽວກັນຫັ້ນລະ. ເຊິ່ງນັກຮຽນແຖວນັ້ນກໍຈະມີຄົນຫວຽດສ່ວນຫຼາຍ ແລ້ວກໍຄົນຕ່າງຊາດແດ່. ບາງຄົນເຂົາເຈົ້າກໍຕອບອາຈານໄປເນາະວ່າ ນີ້ຢູ່ເຮືອນຂ້ອຍນະ ຜົວຂ້ອຍຫັ້ນນະ ລາວເປັນຄົນຊັກເຄື່ອງ. ເຊິ່ງບາງຄົນເຂົາເຈົ້າກໍບອກວ່າ ນີ້ຜົວຂ້ອຍນະ ຢູ່ເຮືອນນະ ລາວເປັນຄົນເອົາຂີ້ເຫຍື້ອຫັ້ນນະໄປຖິ້ມ. ໃນຂະນະທີ່ຟັງຄຳຕອບຂອງແຕ່ລະຄົນໄປນັ້ນ ຂ້ອຍກໍ ອຸ້ຍ ເລີ່ມອອກຮ້ອນອອກຮົນລະໄດ໋. ຄິດບໍ່ອອກ ບໍ່ແມ່ນອີ່ຫຍັງ ເປັນຕາອີ່ດູຕົນໂຕເອງເວີຍ. ແບບມັນຄິດບໍ່ອອກອີ່ຫຼີວ່າ ພໍ່ບ້ານຢູ່ເຮືອນຂ້ອຍນີ້ມັນເຮັດອີ່ຫຍັງແດ່ຫັ້ນນະ. ຄິດໄປຄິດມາແລ້ວເຄີຍໃສ່ໃຫ້ນາງຫັ້ນນະ ຕາກເຄື່ອງ ຕາກເຄື່ອງກໍເຮັດຂໍ້ແບບຂໍ້ເສື້ອຫັ້ນຕົກຢູ່ຊີ້ນະ ຕາກເຄື່ອງບໍ່ເປັນລະບົບລະບຽບອີ່ຫຍັງ. ວ່າໄປວ່າມາລະອິດສາເຂົາເຈົ້າເວີຍ ຜົວເຂົາເຈົ້າຄືວ່າດຸໝັ່ນແທ້ວະ. ບັດຕັດພາບມາທີ່ຜົວເຈົ້າຂອງວ່າຊັ້ນ ເຮັດອີ່ຫຍັງບໍ່ເປັນ ເຖິງເປັນມັນກໍບໍ່ເຮັດ. ພໍແຕ່ເຂົາເຈົ້າຕອບຄຳຖາມຫັ້ນໝົດແລ້ວ ແລ້ວບາດນີ້ຄຳຖາມກໍມາຖືກບ່ອນຂ້ອຍລະໄດ໋ບາດນີ້ນະ. ຂ້ອຍກໍຄືໄດ້ຕອບແໝ່ ຄິດໃນໃຈຊິດີຈິຊົ່ວກະຢ່າເທາະ ອັນນັ້ນກໍຜົວໂຕ ຕອບເອົາໜ້າໃຫ້ນາງຊະ. ກໍເວົ້າອອກໄປເລີຍແຫຼະ ຂ້ອຍກໍໄດ້ວ່າ ນີ້ຜົວຂ້ອຍຢູ່ເຮືອນນະ ນາງເອົາຂີ້ເຫຍື້ອໄປຖິ້ມໃດ໋ຊີ້ນະ. ນາງເປັນຄົນເອົາຂີ້ເຫຍື້ອຫັ້ນນະໄປຖິ້ມ. ພໍແຕ່ເລີກໂຮງຮຽນຫັ້ນກັບມາຮອດເຮືອນແລ້ວ ຕອນແລງໂອປ້ານາງເລີກວຽກມາ ຂ້ອຍກໍເລີຍເວົ້າໃຫ້ນາງຟັງຊະວ່າ ນີ້ມື້ນີ້ອາຈານເພິ່ນຕັ້ງຄຳຖາມຈັ່ງຊີ້ຂຶ້ນມາໃດ໋. ພໍ່ບ້ານຂ້ອຍກໍຍິ້ມນ້ອຍຍິ້ມໃຫຍ່ວ່າ ນີ້ລາວອັນ ເຈົ້າຕອບແນວໃດໄປຊັ້ນນະ. ຂ້ອຍກໍຕອບອາຈານໄປວ່າ ນີ້ໂອປ້າຂ້ອຍນະ ຢູ່ເຮືອນນະ ລາວເປັນຄົນເອົາຂີ້ເຫຍື້ອໄປຖິ້ມ. ນາງກໍຫົວວ່າຊັ້ນ ຫົວແທ້ຫົວວ່າ. ຂ້ອຍກໍຄິດໃນໃຈວ່າ ປ້າ ມັນຫົວອີ່ຫຍັງ ມັນພູມໃຈບໍ່ ຫຼືວ່າແນວໃດ. ຂ້ອຍກໍເລີຍບອກພໍ່ບ້ານຫັ້ນໄປວ່າ ຕໍ່ໄປນີ້ເຈົ້າກໍເອົາຂີ້ເຫຍື້ອຫັ້ນໄປຖິ້ມຊ່ວຍຂ້ອຍແດ່. ສ່ວນວ່າປືມຫັ້ນນະ ເອົາມາອ່ານ ແລ້ວກໍຫູເອົາໄປມ້ຽນໃຫ້ແດ່. ແລ້ວກໍຜ້າເຊັດໂຕຫັ້ນກໍຄືກັນ ເຊັດແລ້ວໆ ແລ້ວກໍເອົາໄປຖິ້ມໃສ່ກະຕ່າໃຫ້ຂ້ອຍແດ່. ແຕ່ແນວໃດກໍຢ່າເທາະ ມາເດີທຸກຄົນ ກິນສະປາເກັດຕີນຳກັນ. ສ່ວນອັນວ່າລົດຊາດນັ້ນໃຫ້ໂອປ້ານາງເປັນຄົນບອກ. ເສັ້ນໃຫຍ່ ໃຊ່ໄໝ ສະປາເກັດຕີເສັ້ນໃຫຍ່ ເສັ້ນໃຫຍ່. ນົວ ນົວຄັກນົວແນ່. ຢ່າງທີ່ວ່າໄປຫັ້ນລະ ລົດຊາດກໍຄືແຊບ. ເອົາເປັນວ່າສູດນີ້ລອງເອົາໄປເຮັດກິນລອງເບິ່ງເດີ ບອກໄດ້ເລີຍວ່າຕິດໃຈຢ່າງແນ່ນອນ. ຄວາມວ່າແຊບຫັ້ນເກືອບຊິບໍ່ໄດ້ລ້າງຮອດໝໍ້.